ເຫັນອັນນັ້ນລະຢາກເວີຍ. ຂອບໃຈເດີ. ນ້ຳບິງຊຸນຫວາ? ແມ່ນ ຊານົມ ອາສາ ອາສາໃໝ່ເດ້. ເອົາ ຍັງບໍ່ທັນໄດ້ຂຶ້ນ. ໄປປະກັນບໍ່ໄດ້ເດີ ໄດ້ຍ່າງເມືອ. ບາຍບາຍ. ເບິ່ງກຸກກິກມ້ຽນໂຕະ ຫຼືວ່າລ້ຽງເອື້ອນ ຫຼືວ່າລ້ຽງໝາ ປ້ອນເຂົ້າ ປ້ອນຂະໜົມໝາເອື້ອຍ. ຂະໜົມລູກຄ້າເຫຼືອເອົາມາປ້ອນໃຫ້ໝາ. ໂອ້ ແມ່ນຂີບກິນນະໝາກິກ. ຍັງ ອ່ະ ຜົນກວດຂອງນ້ອງສາວເນາະ ເພິ່ນວ່າເປັນເດັກກະແມ່. ອັນນີ້ແມ່ນອັນອັກເສບ ອັນລຳໄສ້ອັກເສບ. ເປັນລຳໄສ້ອັກເສບ. ອັນນີ້ແມ່ນສ່ອງໄຟຟ້າ. ເຮົາກໍເປັນລຳໄສ້ອັກເສບກ່ອນນີ້. ເດ້ ເປັນຈ້ຳ ເປັນຈ້ຳດຳໆ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ມື້ນີ້ຕື່ນມາອາກາດດີດີ ຝົນຕົກ ຝົນຕົກລະ ຍັງບໍ່ທັນໄດ້ເອົາສາດມາປູເທື່ອເນາະ ເພາະວ່າຄິດວ່າຝົນຊາພຸ້ນແຫຼະ ເພາະວ່າມັນປຽກຫັ້ນນະ ຝົນພະມາ ຝົນພະມາລະມັນປຽກ ມັນປຽກສາດ ລະກໍເລີຍວ່າບໍ່ຟ້າວປູເນາະ ໃຫ້ມັນຝົນເຊົາລະຈັ່ງຊິປູ. ມື້ເຊົ້ານີ້ຝົນແຮງ ແຮງ ແຮງກວ່ານີ້ເດ້ນີ້ນະ. ອັນນີ້ນີ້ຄ່ອຍລົງແດ່ແລ້ວ ຄ່ອຍລົງແດ່ແລ້ວລະ ພໍດີລູກຄ້າລະໂທມາວ່າເປີດຮ້ານລະບໍ່ ຊິພາກັນມາກິນ ເຂົາເຈົ້າເລີກວຽກເລີກການເນາະ ກໍເລີຍວ່າ ເປີດແລ້ວວ່າຊັ້ນ ເປີດແລ້ວ ແຕ່ວ່າຍັງບໍ່ທັນໄດ້ກຽມເຄື່ອງຫັ້ນນະ. ເພິ່ນລະວ່າ ດຽວອອກໄປເດີ ວ່າໂອເຄ ດຽວກຽມເຄື່ອງໃຫ້. ແລ້ວເພິ່ນກໍສັ່ງຕຳມາເລີຍ ເປັນຕຳທະເລເນາະ ເພິ່ນມັກກິນຕຳທະເລເນາະ ມາຕະຫຼອດເລີຍ. ນີ້ກໍຊິກຽມເຄື່ອງ ອັນເຮົາຕິກຊອຍໄວ້ມື້ວານນີ້ເບິດແລ້ວ ເຄື່ອງອັນນັ້ນເນາະ. ກຽມເຄື່ອງກໍຄືແບບວ່າກຽມຕຳໃຫ້ເຂົາເຈົ້າຫັ້ນນະ ແບບວ່າກຽມໝໍ້ແຫກແຕ່ກະໂປະອີ່ຫຍັງ ມາຂົນມາໄວ້ອັນນີ້ນະ. ອັນນີ້ກໍເອົາຂຶ້ນໜ້ອຍໜຶ່ງ ແຕ່ວ່າຂະໜົມຫັ້ນນັ້ນ ຕິກບໍ່ໄດ້ ຊັ້ນວາງຂະໜົມຕິກບໍ່ໄດ້ເອົາອອກ ເພາະຝົນມັນຕົກແລ້ວມັນພະນະ ເລີຍເອົາໄວ້ໃນເຮືອນ. ດຽວຊິໄປຕັ້ງໄວ້ອັນ ໄວ້ນີ້ເອົາ ນີ້ ຕັ້ງໄວ້ແຖວໂຕະຫີນ ໄວ້ແຖວກົກເສົານີ້ເອົາ ເພາະວ່າມັນຝົນຕົກຊີ້ລະ ຝົນພະລະມັນນ້ຳຟົງຫັ້ນນະ ນ້ຳຟົງຖືກອັນຂະໜົມລະມັນຊິເປື້ອນ. ນີ້ກໍກຳລັງຊິເອົາສາດໄປປູໃສ່ຕູບເນາະ ແລ້ວລູກຄ້າເຂົາເຈົ້າມາລະ. ອີ່ແມ່ມາຮອດບ້ານແລ້ວ ໄດ້ຕູ້ລຳໂພງໃໝ່ແລ້ວ. ສ່ວນຊິໄດ້ເປັນ ຖ້າອີ່ໄປເບິ່ງຮ້ານໜຶ່ງ ໄປຟັງຫັ້ນນະ ມັນລາຄາຖືກກວ່າ ແຕ່ໄປຟັງລະອີ່ແມ່ບໍ່ ສຽງບໍ່ມ່ວນ ສຽງບໍ່ມ່ວນ ລະເພິ່ນກໍເລີຍໄປເອົາອີກຮ້ານໜຶ່ງ. ດຽວຊິມາຖ່າຍໃຫ້ເບິ່ງ ແຕ່ວ່າກໍເອົາລາຄາບໍ່ແພງຫຼາຍດອກ. ຕອນນີ້ປູສາດໃຫ້ລູກຄ້າກ່ອນເດີ ດຽວກໍຕ້ອງມາລະ ຊິບໍ່ມີບ່ອນນັ່ງ. ໂອເຄ ຕອນນີ້ເຮົາກໍກຽມສະຖານທີ່ ຈັດຕູບອີ່ຫຍັງແລ້ວລະເນາະ ຕຽມບ່ອນນັ່ງໃຫ້ລູກຄ້າແລ້ວ ລະກະຊິໄປກຽມເຄື່ອງຕຳໃຫ້ລູກຄ້າເລີຍ. ບາດນີ້ເນາະ ລູກຄ້າສັ່ງມາວ່າເປັນອັນຕຳທະເລໜຶ່ງ ທອດຮອດດອກລູກຊີ້ນໜຶ່ງ ລະກະຕຳຕ່ອນໜຶ່ງ. ຕຳທະເລນີ້ຄືແບບ ນີ້ຂາຍດີແຮງ ຕຳທະເລເນາະ ຍົກໃຫ້ເປັນຕຳນາງເອກເລີຍ. ຍັງບໍ່ທັນໄດ້ຍົກຖ້ວຍມາ ເຂົາເຈົ້າສັ່ງມາ ເພາະວ່າສັ່ງໄວ້ກ່ອນລະ ໃຫ້ໄປກຽມເຄື່ອງລະມາຮອດລະ ເຂົາເຈົ້າກໍໄດ້ຕຳໃຫ້ເຂົາເຈົ້າໄດ້ກິນເລີຍຊີ້ນະ. ເຂົາເລີກວຽກເລີກການເນາະ ຍັງວ່າອາກາດແບບນີ້ນະ ແບບນອນຫົ່ມຜ້າຄືຊິຄັກໆ ຕິກລະວ່າ. ຄັນວ່າບໍ່ມີລູກ ກໍຊິໄດ້ຂາຍຕຳຢູ່ບໍ່ ຄັນບໍ່ໄດ້ມີລູກຄ້າ ຄັນບໍ່ມີລູກຄ້າມາກະຊິນອນຊັ້ນເດ. ພໍດີເຂົາເຈົ້າກໍໂທມາ ເບິ່ງອັນ ເຟືອເຕັມໝົດເລີຍ ກ້ອນເມກ ອັນພູນະ ກ້ອງໜ້າຄືຊິອັນນີ້ເນາະ ແຕ່ອາກາດແບບນີ້ກໍເຢັນໆ ສະບາຍ ເປັນຕານອນຫົ່ມຜ້າຂະໜາດເລີຍນະ. ເບິ່ງ ມື້ວານນີ້ຫັ້ນແດດຮ້ອນເອົາແທ້ເອົາວ່າ ຝົນຕົກແບບນີ້ກໍ ໂອ້ ມີແຮງເດ້. ຕົກແບບນີ້ແຫຼະ ແບບບໍ່ຕ້ອງມີຟ້າລົມ ບໍ່ຕ້ອງມີຟ້າລົມ ບໍ່ຕ້ອງມີໝາກເຫັບຕົກ ອີ່ຫຍັງຫັ້ນນະ. ເຢັນ ເຢັນດີ. ດຽວກໍ ຄັນວ່າແດດອອກນີ້ກໍຄືຊິຮ້ອນຄືເກົ່າ. ດຽວໄປກຽມເຄື່ອງຕຳໃຫ້ລູກຄ້າກ່ອນທຸກຄົນ. ຕອນນີ້ຍັງຝົນຝອຍຕິກໆໆໆ ຄືຝົນຝອຍຢູ່ເດ້ ແຕ່ກໍຍັງບໍ່ໄດ້ເຊົາເທື່ອ. ກຽມເຄື່ອງຕຳກ່ອນ. ອີ່ພໍ່ອີ່ແມ່ກັບສົມເດັດຍັງບັນທົມຢູ່ຈ້າ. ເພິ່ນຕື່ນມາແລ້ວ ຕື່ນມາລະອັນນອນເນາະ ເພາະວ່າບັນຍາກາດມັນເປັນຕານອນ ບັນຍາກາດມັນເປັນຕາຫຼັບຕານອນ ນອນຫົ່ມຜ້ານີ້ ສົມເດັດກໍນອນລະ. ອ່ະ ດຽວກຽມເຄື່ອງກ່ອນ. ຕອນນີ້ນັກຮຽນກໍມາອຸດໜູນຊ່ວຍ ອັນອອກໂຮງຮຽນໄດ້ນີ້ແມ່ນອັນມາເອົາຕູ້ບໍ່? ມາເອົາຕູ້ແລ້ວມາຊ້ອມປ້ນ ໄດ້ສວຍໂອກາດແວ່ ພໍດີແວ່ກິນເຂົ້າສວຍບໍ່? ໄດ້ ເອົາຫ້າອັນເນາະ. ໂອເຄ ບໍ່ຈ່າຍເງິນໄປເລີຍ. ເຫັນອັນນັ້ນລະຢາກເວີຍ. ຂອບໃຈເດີ. ນ້ຳບິງຊຸນຫວາ? ແມ່ນ ຊານົມ ອາດຈະໄປ ອາສາໃໝ່ເດ້. ເອົາ ຍັງບໍ່ໄດ້ຂຶ້ນ. ໄປປະກັນບໍ່ໄດ້ເດ້ ຍ່າງເມືອ. ບາຍບາຍ. ໄປ ເອົາ ຄັນຂຶ້ນລົດບໍ່ໄປ. ບໍ່ໄປກໍໄດ້ ມັນມີຕຳ ໝູ່ທາງຫຼັງຈັບຕຳ ໝູ່ທາງຫຼັງຈັບຕຳ. ອັນນີ້ກໍເປັນນ້ອງນັກຮຽນມາອຸດໜູນຊ່ວຍເນາະ ເພິ່ນອັນໄປເອົາຕູ້ ເຂົາເຈົ້າຊິຊ້ອມຟ້ອນອັນ ໃສ່ວັນເດັກນ້ອຍສາກົນ ວັນປູກຕົ້ນໄມ້ເນາະ ອັນວັນທີ 1 ເດືອນ 6 ຈິບບໍ່ໄດ້ຟ້ອນຫວາ? ບໍ່ຮູ້ ເຮົາເສັງແລ້ວແລ້ວ. ເອີ ແມ່ນແລ້ວເນາະ ອັນນີ້ໂຮງຮຽນເອກະຊົນເຂົາເຈົ້າຮຽນຕະຫຼອດເດ້. ຖ້າຜູ້ໃດຊິພັກແລ້ງກໍໄດ້ເນາະ ພັກ 3 ເດືອນ. ກະຕິກບໍ່ຢາກໄປສອນຄືນຫວາ? ເອີ ກໍຢາກໄປຢູ່ ແຕ່ກໍຄ້າຂາຍເຄື່ອງລະເດ້. ມັນກໍມີເດັກນັກຮຽນມາດົນໆ ມາອຸດໜູນຊ່ວຍ ເພາະວ່າເຂົາເຈົ້າອອກໂຮງຮຽນບໍ່ໄດ້ເນາະ. ເອີ ເຮົາໄປມື້ນີ້ແປກທີ່ເຮົາເຂົ້າໂຮງຮຽນໄດ້. ເຮົາໄປຢູ່ໃນກໍ ເອີ້ນໃສ່ເອົາຫວາ? ໄປໃນເລີຍ. ສັ່ງໝີ່ກະທິມາແຕ່ໂຮງຮຽນ. ແຊບ ແຊບ ກິນແລ້ວຫວາ? ເບິດແລ້ວ. ປ້າ ກຸກກິກ ອັນ ມາຫຍັງກໍກຸກກິກ? ຮະ ມາຫຼົບຝົນ. ບໍ່ແມ່ນນະ ຄືວ່າມາຫຍັງກໍມາໂຮງຮຽນຫັ້ນນະ. ໄດ້ຈັກໂຕກໍ ມາຈ່າຍລູກເປັດ. ໂອ້ ໄດ້ເຈັດໂຕ. ໂອ້ ໄດ້ໄຂ່ເປັດເຈັດໂຕ. ແຕ່ວ່າຖ້າຢູ່ຫ້ອງອາຈານອື່ນນີ້ຢ້ານວ່າໄດ້ເປັນແຕະ. ເອົາໄປເຕາະກິນ. ເອີ ແຕະໜຶ່ງ ແຕະໜຶ່ງເທົ່າໃດ? ເອີ ອັນໜ່ວຍໜຶ່ງເທົ່າໃດ? ໜ່ວຍໜຶ່ງ 3000. ເອີຍ ບໍ່ແມ່ນ ຄິດວ່າໄຂ່ ແຕ່ວ່າໄຂ່ແທ້ລະໄດ້ໜ່ວຍ 3000 ເດ້. ໄຂ່ປອມແພງກວ່າໄຂ່ແທ້. ເອີ ໜ່ວຍ 10000 ພຸ້ນໂຕນີ້. ໜ່ວຍ 10000. ເອີ ມັນຂຶ້ນ ຂຶ້ນຊ່ວງໂຄວິດຫັ້ນນະ ໂຄວິດ ຊ່ວງເງິນເຟີ້ຕອນນັ້ນລະ ອາຈານຂຶ້ນເປັນ 10000 ເລີຍ. ພໍດີເຮົາຮຽນ ມ.1 ບໍ ແລ້ວພໍດີບັກສູນກໍຂຶ້ນ. ເອີ ກຸກກິກມາຊື້ໄຂ່ເລີຍຕອນນີ້ ມາຂາດໂຮງຮຽນແລ້ວໄດ້ໄຂ່ໄປກິນ ບັດນີ້ອາຈານເອົາໄຂ່ ແມ່ກໍເປັນຜູ້ຊື້ອີກເດ້. ແມ່ຊື້ອີກບໍ? ໄດ້ 7000 ເອີ ເຈັດໜ່ວຍ. ໄປຮຽນອັນວິຊາຊີບ ໄປຮຽນມະຫາໄລນີ້ແຮງແພງເດ້. ເອົ້າ ແຕ່ກີ້ອັນໂຮງຮຽນລັດຫັ້ນນະ ເອີ ໂຮງຮຽນເອກະຊົນຫັ້ນນະ ໂຮງຮຽນອັນໝູ່ເອື້ອຍເຂົາຫັ້ນນະ ອັນຍັງອັນ F1 F1 500,000 ແຕ່ກີ້ 500,000 ກໍແພງເນາະ. ໂຮງຮຽນເອື້ອຍຫັ້ນມີແຕ່ເທົ່າໃດ 70-80 60 ແລ້ວແຕ່ໜ່ວຍກິດ ແພງສຸດກໍແສນປາຍ. ເອົາ ໄດ້ເສຍອີກ ກະແກ້ F ອີກ. ແບບວ່າເຮົາເສັງບໍ່ຜ່ານ ຫຼືວ່າເຮົາເຮັດບົດລາຍງານບໍ່ຜ່ານຊີ້ນະເນາະ ແລ້ວເຮົາກໍໄດ້ F ຫຼືວ່າຂາດໂຮງຮຽນ ບໍ່ໄດ້ເສັງນຳເຂົາ ບໍ່ໄດ້ສອບນະ. ລະຈ່າຍແລ້ວກໍໄດ້ຂຶ້ນເລີຍບັດນັ້ນ. ຈ່າຍກໍແກ້ F ກໍຄືກິກມາຈ່າຍບັກສູນນີ້ແຫຼະ. ຈ່າຍບັກສູນກັບເສັງຄືນ. ເອີ ບາງອາຈານກໍບໍ່ໃຫ້ເສັງຄືນ ບາງອາຈານກໍໃຫ້ເສັງຄືນ ແບບເຮົາຈ່າຍແລ້ວກໍຜ່ານເລີຍຊີ້ນະ. ມາໃຫ້ຄະແນນອັນ C ເລີຍ. ບາງໂຮງຮຽນກໍ D ບວກ ຍັງບໍ່ຮອດ C ເດ້. ໄປຮຽນວິຊາຊີບນີ້ ອັນນີ້ຍັງໂຕ 10,000 ກີບຍັງນັບຖືມັນຖືກແລ້ວເນາະ. ໄຂ່ໜ່ວຍ 10 ເອີ ໜ່ວຍ 3000 ຄິດວ່າໄຂ່ເປັດແຕະ ກຳລັງຊິວ່າແຕະ 55. ມາແກ້ບັກສູນ ມາຂາດໂຮງຮຽນຕິໄດ້ບັກສູນ. ມີແຕ່ຕອນແລງຫັ້ນແຫຼະ ແຕ່ວ່າມື້ບຸນບ້ານຫັ້ນຂາດສອງມື້ ອາຈານກວດໄປລະ 4-0 ເລີຍ. ບໍ່ໄດ້ ມື້ບຸນບ້ານ ຄອບບໍ່ໄດ້ຫວາ? ຄອບກໍບໍ່ໄດ້. ຕັ້ງໃຈຮຽນບໍ່ໄດ້. ປີໜ້າ ເດືອນໜ້າ ປີສຸດທ້າຍ ເດືອນໜ້າ ທິດໜ້ານີ້ ທິດໜ້າ ທິດໜ້ານ້ອງກຸກກິກກໍຈະໄດ້ ຈົບແຫຼະ ສອບແລ້ວ. ໂອ້ຍ ຈົບ ມ. ຫຍັງເກາະ? ມ.6 ເອີ ຕໍ່ໄປອີກປີໜຶ່ງນີ້ ມ.7 ແລ້ວກໍຈຶ່ງຈົບອັນມັດທະຍົມ ໄປຕໍ່ວິຊາຊີບ ກໍຄືມະຫາໄລນະ. ຊິຮຽນຫຍັງ? ບໍ່ຮູ້ເລີຍ ມືດຕຶບ. ຫຼືວ່າຕີບລັອກໃສ່ບໍ່? ເອີ ເປັນບັນຊີເດ້. ວ່າຊິເຮັດຮຽນອັນ ແຕ່ວ່າຮຽນພາສາ ແຕ່ວ່າເພິ່ນຢາກໃຫ້ໄປເປັນໝໍ. ໝໍຜີ. ເຂົ້າເສັ້ນຄັກ. ໂອ້ ອີ່ມເວີຍ. ເດ້ ກຳລັງວ່າຊິກິນເຂົ້າເຊົ້າຢູ່ ບໍ່ໄດ້ກິນເຂົ້າສວຍ ຍັງບໍ່ໄດ້ກິນ. ແຊບ ແຊບ ຄິດວ່າເຂົ້າປຸ້ນເອີຍ. ສັ່ງຖົງໜຶ່ງ ພໍດີເລີຍ. ກິນໄດ້ຫຼາຍຢູ່ເດ້ເນາະ. ເຫຍື່ອຫຼາຍໆ ເອົາມາ ດຽວເອົາໄປຊິມ. ແຊບ. ອັນນີ້ຍັງມີລູກຄ້າຢູ່ຄົນ ໂຕະໜຶ່ງ ຄົນໜຶ່ງວ່າຊັ້ນ. ສີ່ຄົນໂຕະໜຶ່ງ. ດູ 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 ກຽມແຕ່ຊິງັບຕ້ອນບັກຫັ້ນ. ເຂົາເຈົ້າເລີກອັນກາແລ້ວກໍມາແວ່ກິນຕຳ ໄປສາມຄົກ ທອດລູກຊີ້ນຄົກໜຶ່ງ. ເອີຍ ເປັນຕິກ ເລີ່ມບໍ່ແມ່ນລະ ຫຼັງຈາກທີ່ເປັນແມ່ຄ້າ. ເອີ ສະໝອງເລືອດເລືອນ ເວົ້າຫຍັງກໍບໍ່ຖືກລະ. ຂາຍລູກຊີ້ນ ເວົ້າໄປເລີຍ. ອ່ະ ດຽວໄປກິນເຂົ້າກ່ອນ. ອັນທອດຕີນໄກ່ຍັງແຕ່ສາມຕີນ ມາໄດ້ທອດໃໝ່ ແຫ້ວລະເດ້ນັ້ນນະ. ອັນນີ້ວ່າບໍ່ຢາກທອດໄວ້ມື້ແລງຫັ້ນນະ ມີຄົນສັ່ງກໍເລີຍວ່າ ເອີ ທອດເພື່ອຊະ ພັດເຫຼືອ ສາມອັນ ເຫຼືອສີ່ ນ້ອງກຸກກິກເອົາໄປອັນໜຶ່ງ. ເອີ ມັນແຫ້ວຫັ້ນນະ ທຳອິດທອດໃໝ່ໆ ຕີນບັກໃຫຍ່ໆ ກໍ ໄປ ດຽວໄປກິນເຂົ້າສວຍກັນເດີ. ໄປນ້ຳເລິກແມ່ນແລ້ວ. ຂອບໃຈເດີ ແມ່ມາໃໝ່. ລູກຄ້າກຳລັງ ອັນນັ້ນລະ ເຊັກບິນອອກກັບບ້ານລະ. ທີ່ການເລີກໂຮງຮຽນລະ ມາແວ່ ພໍດີມາຊ່ວຍ. ສາມເທື່ອແລ້ວເນາະເອີຍ. ສາມມື້ ຄິດວ່າສາມມື້ ເອົາມາແວ່ຢູ່ນີ້ເດ້. ສາມມື້ແລ້ວເນາະ. ຕົ້ນສວຍຂີ້ຄ້ານເມືອກໍມາພີ້. ເອີ ຂີ້ຄ້ານແຕ່ກໍໄກນະ. ນີ້ທຸກຄົນ ປ້າ ເຕັມຖ້ວຍເລີຍ ເຫັນໄໝ ຖົງໜຶ່ງ 25,000 ໄດ້ບັກຫຼາຍ. ຮ້ານອັນເອື້ອຍຜູ້ທີ່ເພິ່ນຂາຍເຄື່ອງຢູ່ໂຮງຮຽນສອນໄຊຫັ້ນນະ ເຫັນເພິ່ນເອົາລົງຕິກກໍເລີຍສັ່ງມາຊີມເບິ່ງຖົງໜຶ່ງ. ສ່ວນອີ່ແມ່ກິນ ອີ່ແມ່ບໍ່ກິນ ອີ່ມລະ ເພິ່ນກິນເຂົ້າຜັດອີ່ມລະ ອີ່ພໍ່ຜັດເອງ. ຕອນນີ້ອີ່ພໍ່ກຳລັງຊິໄປຫາປາ. ຝົນຕົກຍິບໆໆ ແລ້ວ ແຕ່ຕອນນີ້ຫັ້ນເຊົາລະ. ແຊບເລີຍ. ຢາກກັບໝາກເຜັດຢູ່ ກັບໝາກເຜັດກັບກະປິນະ ແຕ່ຢ້ານແສບທ້ອງ. ເພາະວ່າມື້ເຊົ້າບໍ່ກິນເຂົ້າ ແລ້ວຢ້ານແສບທ້ອງ. ມາເດີ ກິນນຳກັນທຸກຄົນ ແຊບໆ. ມີຕ້ອນເລືອດນຳ. ແລ້ວຍັງມ້ຽນໂຕະຈະກິນເຂົ້າກັນ. ຢາກກັບບັກເຜັດເດ້ ທັງຢາກກັບ ທັງຢ້ານແສບກະເພາະ. ນ້ອງສາວໄປກວດເນາະ ດຽວຊິມາເລົ່າໃຫ້ຟັງ. ມັນຈັກປີລະ? ຈັກ ບໍ່ຈື່ບໍ່? ເຖົ້າແຮງແລ້ວຫວາ? ບັກໜາວ ບໍ່ຈື່. ໜ້າມັນຕະຫຼົກຂະໜາດ. ຝົນຕົກໃສ່ມັນມື່ນ ລະວັງເດີ. ຕີລັງກາ. ໂດຍ ມ້ຽນໂຕະ ມີກະດູກແມ່ ບໍ່ຖ້າບອກມັນໄປເດີ. ມັນກຸກກິກມ້ຽນໂຕະ ຫຼືວ່າລ້ຽງເອື້ອນ ລ້ຽງໝາ ຫຼືວ່າລ້ຽງໝາ ປ້ອນເຂົ້າ ປ້ອນຂະໜົມໝາອີກແລ້ວ. ຂະໜົມລູກຄ້າເຫຼືອເອົາມາປ້ອນໃຫ້ໝາ. ໂອ້ ມັນຄີບກິນນະໝາກິກ. ຍັງ ອ່ະ ເຫັນລະເຮັດຄີບໃຫ້ໝາ ບໍ່ເຫັນລະເຮັດຄີບກິນ. ປ້ອນບັກໂດຍ ໂອ້ ມັນແຮ່ງມັກແລ້ວນະເດ້. ໂອ້ ຂະໜົມເຫຼືອປະມານ 10 ອັນນີ້ແຫຼະ ມັນໃສ່ແຫຼກໆ ເອົາ ເທື່ອລະຫ້າອັນເນາະ. ສາວນ້ອຍ. ນ້ອຍກຸກກິກ. ເອົາໄປໄວ້ ກັບໄປ. ກຸກກິກສາວນ້ອຍລ່ອງຊານ ເຫັນບໍ່? ລົມກັບໝາ ລົມກັບໝາ ຄວາມສາມາດພິເສດ ລົມກັບໝາກໍໄດ້. ຈ້າງງານໄດ້ເດີ. ອັນ ມື້ໜຶ່ງ 500 ເອີນະ ເບິ່ງໄງ ຍັງກິນບໍ່ເບິດ 500 ບາດ ຕີຕິ ຫຼືວ່າໃຊ້ 500 ບາດ. ເອົາ 500 ກີບໄປໄດ້ ຫຼືວ່າບາດຄູບາບິນ. ໂອ້ 500 ນີ້ໄປຂາຍໄດ້ຫຼາຍເດ້. ເອີ ໂອ້ ບາດກິນຫົວ. ນີ້ທຸກຄົນ ໄດ້ມາໃໝ່ ໄດ້ມາໃໝ່ ໃຫ້ອີ່ແມ່ຊື້ມາມ່ວງ. ໂອ້ ຢ່າ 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 ພຸ້ນ ເອົາພຸ້ນ ພຸ້ນ ຢ່າ ຢ່າ ຢ່າ. ໂອ້ ລູກຄ້າມານັ່ງກິນແລ້ວບໍ່ມີອັນເປີດເພງ. ອໍ ສັ່ງຕູ້ມາ. ແທ້ ວ້າວ ຄິວເວີຍ. ຂອງໃໝ່. ໂອ້ ໜັກເຕີບ. ນີ້ ເອີ ຄືຂອງອີ່ພໍ່ເລີຍ ຕັ້ງແຕ່ອີ່ພໍ່ໃຫຍ່. ແມ່ນບໍ່? ອ້າວ ແມ່ ຂອງອາປາຈູລາວມາເອົາແລ້ວຫວາ? ເອີ. ອັນນີ້ Q8 ໂຕນ້ອຍ ພົກພາສະດວກ ແລ້ວກໍແຖມໄມໃຫ້ພ້ອມ. ຕາຍ ບໍ່ຕ້ອງແຖມກໍໄດ້ຕິ ອັນນີ້ ເອົາໄມມາ ອັນນີ້ບໍ່ຕ້ອງແຖມກໍໄດ້. ເອົ້າ ມີຣີໂມດອີກ ຣີໂມດອີ່ຫຍັງ? ໄວ້ຊື້ໂທລະທັດໄດ້. ໂອ້ ແບບຄືຊິແມ່ນຢູ່ໄກລະປັບເອງຫວາ? ບໍ່ຕິ ບໍ່. ອັນນີ້ໜ້າຈະແມ່ນໃສ່ສາກຕູ້ ແມ່ນຫັ້ນແຫຼະ ເນາະ. ໄປສັ່ງໃໝ່ດີບັດນີ້ ແຖມໄມໃຫ້ສອງອັນ. ໂອ້ຍ ມີອັນນີ້ອີກ ເປີດໄປ. ວ້າ ກິກ ຊິບໍ່ໄດ້ອັນ ເອີ ມາ ລອງຄົນລະໄມວ່າເຮົາ. ໃຫ້ບັກເຢິງຮ້ອງໄວ້ເນາະ. ໂອ້ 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 ເປີດເພງຄ່ອຍໆໄວ້ໃຫ້ເຂົາເຈົ້າເນາະ. ມັນມັກເພງປ່ອຍລອຍເດ້. ເຮີ້ຍ ເອົານີ້ ເອົານີ້ ອະ ຮັລໂຫຼ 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 ແມ່ປຶ້ມອັນຕຸ້ຍຈ້ອຍນະ. ຮັລໂຫຼ ສະໄໝມັນຍັງເຕັມຢູ່. ອະ ບໍ່ໄດ້ລອງເຊື່ອມເນາະ. ລອງເບິ່ງວ່າ ຊິດັງເລີຍ. ເອົາມາເບິ່ງ ມາ ເອົາຂອງເຮົາເບິ່ງເດີ. ເອີ ຢູ່ Bluetooth mode. ນີ້ ເອົານີ້ ນີ້ ເອົານີ້ນີ້ ໂອ້ຍ ຕິດລິຂະສິດ. ຊື້ໃນລາຄາ 1,850,000. ເອີ ກໍບໍ່ແພງເດ້ລະເນາະ. ຮັບປະກັນຈັກປີ? ປີໜຶ່ງ 2-3 ລ້ານເນາະ 3 ລ້ານປາຍ. ຮັບປະກັນ 1 ປີ. ຊິເຮັດເອງ ເອົາມື ໃຫ້ເອົາມືອອກອີກ. ພໍແລ້ວ ເຢິງ. ໂອ້ ເພ ເອົາໄປສົ່ງຄືນຊ້ຳ. ຮັບປະກັນປີໜຶ່ງບໍ່ໄດ້ນະ ຮັບປະກັນປີໜຶ່ງ. ມື້ວັນເສົານີ້ຮອດປີໜຶ່ງອະເດ ນີ້ເດ້ ຮັບປະກັນປີໜຶ່ງນະ. ມື້ວັນເສົານີ້ຮອດວັນເກີດຕາເຢິງພຸ້ນນະ. ວັນເສົານີ້ຮອດວັນເກີດເຢິງແລ້ວເດີ ວັນທີ 9 ນີ້ເນາະ ໄດ້ຄົບຮອບ 1 ປີ. ເບິ່ງດູແຂ້ວດູ ໂອ້ຍ ແຂ້ວຍັງມີຈັກເຫຼັ້ມ? ແຂ້ວມີນະວ່າເຢິງ. ໄປໃສ່ແຂ້ວປອມໄປ ໃສ່ແຂ້ວປອມ. ເອົານີ້ ເອົານີ້ ຮັລໂຫຼ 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 ຮັລໂຫຼ. ມີອັນນີ້ອີກ. ເອົາ ມີເດ້ ມີສອງອັນ ມີໄມສອງອັນ. ສີກໍແຈ່ມໆ ສີຟ້າ ບໍ່ແມັດ ບໍ່ແມັດກັບຕູ້ຈັກໜ້ອຍໆ ສີອັນນັ້ນ ສີຟ້າພຸ້ນເດ້. ອັນມັນໂອບຊື່ໆຕິ. ເອີ ຕ້ອງເປີດເພງແດນເນາະ ວ່າຊັ້ນລະບັດນີ້ ຊິບໍ່ຕິດເລີຍອັນນີ້. ເພງແດນນີ້ບໍ່ຕິດ ບໍ່ຮູ້ແຫຼະ ເພງແດນບໍ່ຕິດ. ກັບກາມເຢິງບໍ່? ເອີ ວ້າ ດີເຈ ເຮີ້ຍ ເນາະ. ເອີ ເອົາແຕ່ດີເຈກໍພໍແລ້ວ. ເອົາກັບໆເນາະ. ບໍ່ເຮັດ ບໍ່ເຮັດ. ໂອ້ຍ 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 ເຕີງເຢິງ. ເອີ ໄປເລີຍ ໄປ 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 ໄປພຸ້ນໄປ. ຄືຊິຟັງຄວາມຢູ່ເນາະ. ເປັນຕາເມື່ອຍເນາະ. ເປັນພໍອີ່ມ ຄວາມດື້. ເອົາເລີຍ ເອົາເລີຍ ດີເຈຫຍັງບັດນີ້? ເບິ່ງ ລອງເປີດດີເຈ. ເອີ ເປັງເດີ. ປ່ອຍລອຍ ມັນມັກໄດ້ປ່ອຍລອຍ. ຕິດໆ ປ່ອຍລອຍ ໂອ້ຍ. ງຂຶ້ນສຽງລົງອີກ. ເອົາແມ່ນບໍ່? ເອົາລະຄິດວ່າແມ່ນມັນ ອັນນີ້ແມ່ນໄຟ. ເອີ ເຮົາຈະໄປທາງນັ້ນກໍຊິເປີດໄດ້ຫັ້ນແຫຼະ. ເອີ ນີ້ ລະຄິດວ່າແມ່ນມັນເອົາມືເອັດຫຼິ້ນຕິວໆໆ ຊະດອກ. ທຸ່ມຢູ່. ເອີ ພໍດີເປີດ ພໍມີອັນເປີດເພງໃຫ້ລູກຄ້າຟັງ. ແຕ່ວ່າສຽງກໍມ່ວນແທ້ ໃຫ້ພໍ່ເບິ່ງກ່ອນ. ຂາດແຄນຕູ້ຢູ່. ພໍດີແຫຼະລາວອັນ ທຸ່ມດີໄດ້ລຸ້ນໜຶ່ງຫັ້ນນະ. ລາວເອົາອັນ ວ້າວ ຮູ້ແລ້ວ. ເປັນດີເຈນີ້ນະ. ໂອ້ ໄປ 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 ໂອ້ ວະ. ເບິ່ງລອງໄມດູບັດນີ້ນະ. ເສຍບໄມໄດ້ບໍ່? ຢ່າເລີຍຕິ ເປີດໄມແລ້ວກໍໄດ້ຕິບໍ? ແມ່ນບໍ່? ຖ້າມັນມີຖ່ານນະ. ເອີ ເຂົາສັ່ນແບບ ເອີເດ້. ເອີ ໂລ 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 ເຢິງ ເຕີງ ເຕີງເຢິງ. ອ່ະ ມາເລີຍ ເປີດເພງ ເຕີງເຢິງ ເປີດສຽງເພງໜ້ອຍໜຶ່ງແມ່. ເຕີງເຢິງ. ເລີ່ມຫຼອນແລ້ວແມ່ນບໍ່? ໂລ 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 ໂລ. ມັກ ແມວຕິບໍ? ນ້ອງແມວໄວ້ ແມວ ເລີ່ມມັກ ແມວໄວ້ ເອີ້ນແມວ ເອີ້ນແມວ. ກໍມາຈົນຮ້ອງ. ອຸ້ຍ ເອື້ອຍຕິກ ເອື້ອຍຕິກ ເອີ້ນດາວໄວ້ ດາວ ເອື້ອຍຕິກ. ພໍລະ ພໍລະ ເຂົາລຳຄານແລ້ວເຢີ ເຂົາລຳຄານແລ້ວ. ໂຕມາຫາຈົນວ່າຮ້ອງນຳເນາະ. ມັນມາ ມັນເຂົ້າມາທາງໃນແລ້ວມັນຮ້ອງ. ແມ່ນຫຍັງຊິວ່າ? ເອົາ ພໍ ບັດນີ້ນະ. ເອີ ກະຄັກ ກະຄັກກະຫຍັງຢູ່ເນາະ. ເອົາໄວ້ຮ້ອງ ໃຫ້ເຂົາຮ້ອງເພງຕາຍເລີຍ ເອິກອັກ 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 ເທົ່ານີ້ແຫຼະເນາະ. ອັນ ຢາກໄດ້ເດ້ບັດນີ້ ເອົາມາ. ບັກໂດມັນຈົນມາຮ້ອງເພງນຳ. ພຸ້ນນະ ອົມເລີຍບັດນີ້. ໃສ່ຕໍ່ບໍ່ໄດ້ລະ. ເຫັນຄລິບໜຶ່ງເຂົາເຈົ້າເອົາອັນນັ້ນ ກໍແກ້ອັນນີ້ມາ ເອີ ເຕັມ ເຮົາກໍເຫັນຄືກັນ. ຂີ້ກ້ຽນຕາເວັນລະຮ້ອງເພງ ຢ້ຽມ. ພໍລະເຢິງ ອັນນີ້ກໍຄືຕູ້ເນາະ ຈົບໄປລະ ໃຫ້ພວກເຢິງເອົາໄປຟັງຊະ ເຢິງເອົາໄປ ໄປລອຍໄປ ເພິ່ນມັກເກມໄປລອຍ ໄປເປີດມື້ນີ້ເບິ່ງ. ອັນນີ້ກໍແມ່ນຜົນກວດຂອງນ້ອງສາວເນາະ ເພິ່ນວ່າເປັນເດັກກໍແມ່ນ ເອີ ອັນນີ້ແມ່ນອັນອັກເສບ ອັນລຳໄສ້ອັກເສບ ເປັນລຳໄສ້ອັກເສບ ອັນນີ້ແມ່ນສ່ອງໄຟຟ້າ. ເຮົາກໍເປັນລຳໄສ້ອັກເສບກ່ອນນີ້ ເດ້ ເປັນຈ້ຳ ເປັນຈ້ຳດຳໆເດ້. ເຫັນຢູ່ອະ. ໂອ້ ບໍ່ແມ່ນ ເຮົາເປັນກະເພາະອັກເສບເອີຍ. ອັນນີ້ຄືກັນ ລຳໄສ້ກັບກະເພາະອັກເສບ. ເຮົາໄປກວດຫວ່າງວັນສຸກ ສຸກ ນີ້ ແມ່ນບໍ່? ເຈັບຫວາ? ເຈັບອັນເດີ ເຈັບ ເຈັບກະເພາະ ເຈັບທ້ອງ ແລ້ວມັນໄປກວດຢູ່ຫວາ? ເອີ ແລ້ວມັນກະຮາກ ເຈັບກະເພາະ ແລ້ວແບບບໍ່ກິນເຂົ້າລະຢູ່ຊື່ໆ ແຕ່ວ່າກິນເຂົ້າໃສ່ປຶບເຈັບປັບຊີ້ນະ ເລີຍໄປກວດເບິ່ງ. ຫັ້ນແຫຼະ ເຮົາກະ ເປັນຈຸດດຳໆ ຈຸດຢູ່ກ້ອງບໍ່ເຫັນຫວາ? ບໍ່ເຫັນ ບໍ່ເຫັນດອກເນາະ. ເອີ ເຫັນຢູ່ ເປັນຮູ ເປັນຮູ ຈຸດດຳໆ ດຳໆ ວ່າເປັນອັນກະເພາະ ເອີ ແມ່ນລຳໄສ້ອັກເສບ ແລ້ວກໍເປັນຫຍັງເກາະ ກະເພາະກັບລຳໄສ້ອັກເສບ. ເຮົາກວດຢູ່ເມືອງນີ້ ແລ້ວເປັນອັນ ກວດຢູ່ເມືອງວ່າແມ່ນໄສ້ຕິ່ງ. ອໍ ແຕ່ວ່າແມ່ນໄສ້ຕິ່ງ ແຕ່ໄປກວດແລ້ວບໍ່ແມ່ນເນາະ. ອັນນີ້ໄປກວດຢູ່ວຽງ ເຂົາບໍ່ແນ່ໃຈວ່າຍັງເຈັບແຮງແລ້ວໄປວຽງ. ມື້ໃດກຳລັງວົນຕຳຢູ່ ແລ້ວວ່າມາເຮືອນແລ້ວວ່າຊິໄປວຽງ ແລ້ວຊິໄປສົ້ມຕຳເຈົ້າເດ້. ໂອ້ ໄປບໍ່ແນ່ໃຈ ໄປໂຮງໝໍອັນ 150 ຕຽງ ແລ້ວກະໄປກວດຢູ່ໂຮງໝໍລາວວຽດອີກ. ໄປສອງໂຮງໝໍ ໄປສອງໂຮງໝໍ ໄປໂຮງໝໍ ແລ້ວກໍເປັນ ໂຮງໝໍມິດຕະພາບ ບໍ່ແມ່ນໄສ້ຕິ່ງ. ໂຮງໝໍແລ້ວກໍວ່າບໍ່ແມ່ນໄສ້ຕິ່ງ. ເອີ ລະໝໍຢູ່ລາວຊານມົວ. ອັນນີ້ແມ່ນອັນສ່ອງໄຟຟ້າເດ້ ໄປສ່ອງໄຟຟ້າກັບເອໂກເບິ່ງ ເອີ ວ່າເປັນອັນກະເພາະລຳໄສ້ເນາະ ແລ້ວກະເປັນອັນອີ່ຫຍັງເກາະ ອັນນີ້ແມ່ນກວດໃນຊ່ອງທ້ອງຕິ ໃນອັນ ໃນມົດລູກ. ແມ່ນ. ເຮົາກໍກວນໃຫ້ໝົດລູກເນາະ. ແມ່ນບໍ່? ເດ້ ເພິ່ນກວນໃຫ້ຄົບເລີຍ. ປີກຖົງນ້ຳ ພົບຖົງນ້ຳໃນຮັງໄຂ່ ປີກມົດລູກ. ຢ່າຈີກເດີ ກໍຄື ຕິກວ່າແມ່ນຕ້ອງເປັນ PCOS ບໍ່? ເຂົາບໍ່ໄດ້ເວົ້າວ່າ ເຂົາບໍ່ໄດ້ວ່າເປັນ PCOS ບໍ່ແມ່? ໂອ້ ເລື່ອງ ເພ ບໍ່ໄດ້ຮັບປະກັນຊ້ຳ. ຮັບປະກັນ 1 ປີນີ້ ກໍຊິຮອດ 1 ປີແລ້ວເດ້ ໝົດແລ້ວຮັບປະກັນເນາະ. ຢາກຟັງເພງເດ້. ເຂົາບໍ່ໄດ້ເວົ້າວ່າເປັນ PCOS ຫວາ? ເຂົາມີແຕ່ບອກວ່າເປັນຖົງນ້ຳໃນປີກມົດລູກຊື່ຫວາ? ເອົາ ລະບໍ່ເປັນອັນເດີ ອັນຕະລາຍ. ເພາະວ່າກິນຢາໃສ່ກໍຫາຍ. ກິນຢາລະຫາຍ ເຂົາຈັດຢາໃຫ້ກິນ. ອັນນີ້ກໍຜູ້ໃດກໍຖາມວ່າໄດ້ຜ່າຕັດບໍ່ ຜ່າຕັດຫວາ? ບໍ່ໄດ້ຜ່າເນາະ. ອັນນີ້ກໍຄືໝໍໃຫ້ກິນຢາເບິ່ງອາການ 3-4 ມື້. ມີແຕ່ອີ່ແມ່ມາ ນ້ອງສາວຍັງຢູ່ວຽງຢູ່. ແຕ່ແມ່ນວ່າຊິຢູ່ບໍ່ໄດ້ ບໍ່ຮູ້ຢູ່ ຊິມາມື້ນີ້ຫວາ? ອີ່ຈ້ອຍບໍ່ທັນມາສົ່ງ ມື້ອື່ນ. ມື້ອື່ນ ສັ່ງຊື້ເຄ້ກບັກເຢິງໄວ້ອີກເດ້ນະ. ໂອ້ ວັນເສົານີ້ວັນເກີດບັກເຢິງເດ້ເນາະ ສັ່ງຊື້ເຄ້ກວຸ້ນແຊບໆຢູ່ວຽງນະ. ຢູ່ບ້ານເຮົາບໍ່ມີ ບ້ານເຮົາມີແຕ່ເຄ້ກອັນ ເຄ້ກຂະໜົມປັງ ເຄ້ກອັນນັ້ນ ເຄ້ກອັນນັ້ນ ເຄ້ກວຸ້ນນັ້ນແຊບໆ. ອັນນີ້ກໍເປັນຜົນກວດອັນໃນມົດລູກ. ອັນນີ້ໝົດໄປຮອດໃດແມ່? ເອົາໄປສອງໂຮງໝໍຫັ້ນໝົດຮອດອັນເທົ່າໃດ 2 ລ້ານປາຍ ເກືອບ 3 ລ້ານ. 2 ລ້ານປາຍກໍ 3 ລ້ານ. ກະຖືວ່າຍັງບໍ່ແພງຫຼາຍ ໝົດ 5-6 ລ້ານ ສ່ຳນີ້ກະຖືວ່າໄດ້ຢູ່ເນາະ. ໄດ້ຢູ່ ໄດ້ຕິດໜີ້. ຕິດໜີ້ ອັນນີ້ຫວຍກ່ອນໄປ. ເຂົາວ່າເປັນອັນນີ້ ເປັນແຕ່ສອງຢ່າງນີ້. ໄປກວດສຸກເສີນດ່ວນເລີຍ. ໄປສຸກເສີນແລ້ວ ຮອດແລ້ວໄປກວດເລີຍ ໄປຮອດຈັກໂມງອະ? ໄປຮອດພຸ້ນແມ່ນ 5 ໂມງ. ອອກແຕ່ພີ້ໄປ 3 ໂມງ. 2 ໂມງເຄິ່ງ 3 ໂມງຫັ້ນແຫຼະ ຮອດ 6 ໂມງ. ໄປສຸກເສີນແລ້ວກະບຶດດຽວ ເຂົາປິດແລ້ວເນາະ ເຂົາເລີກການແລ້ວ ແຕ່ວ່າມັນກະມີ ມີຄົນອັນນັ້ນ ມີໝໍຍາມຢູ່. ອັນນີ້ໄດ້ສ່ອງໄຟຟ້າ ແລ້ວກະເອໂກໃນມົດລູກ. ທີ່ເຮົາເປັນຫຍັງ ມີແຕ່ອັນກະເພາະອັນນັ້ນຊື່ໆ. ທ້ອງເຮົາກະເພາະມັນຄືມີອັນສຽກຂຶ້ນມານີ້ແຫຼະ. ຕຸ້ຍມັນປະຈຳເດືອນປົກກະຕິເດ້. 3 ເດືອນມາເທື່ອໜຶ່ງ. ວ່າຢ້ານແບບນ້ຳໜັກຂຶ້ນ ພັດເປັນຄົນຕຸ້ຍອີກ. ພວກອັນນີ້ເປັນ PCOS ເພາະວ່ານ້ຳໜັກຈະຂຶ້ນ ແລ້ວກະມີຖົງນ້ຳຫຼາຍໃບໃນຮັງໄຂ່ ແລະເຮັດໃຫ້ໄຂ່ບໍ່ຕົກ ແລ້ວບໍ່ເປັນປະຈຳເດືອນ ແລ້ວມີພາວະ PCOS. ຄືເໝັນຂີ້ງ່ອຍໆ ມັນແມ່ນຂີ້ຫວາເຢິນບໍ່? ອັນນີ້ກໍຄື ຢາກຟັງ ພະຍາດທີ່ນ້ອງສາວເປັນ. ບັດນີ້ກໍຊິໄດ້ພັກຜ່ອນຍາວເລີຍບັດນີ້ເນາະ. ເອົາ ບໍ່ໄດ້ໄປສອນຫວາ? ຂອບວຽກຢູ່. ໄດ້ຂອບແລ້ວແບບເຊົາບໍ່ເຈັບພຸ້ນເລີຍເນາະ. ນີ້ບໍ່ເຈັບແລ້ວຕິບໍ? ກິນຢາໃສ່ລະເອົາໄປເນາະ. ເຂົາເຈົ້າກໍວ່າກິນຢາໃສ່ລະດີ ກິນຢາດີ ແລ້ວກໍຊິເຊົາກິນຢາ. ໂຮງຮຽນວຽກນີ້ກໍຊິໄດ້ໄປ ວັນຈັນ ພັກອາທິດໜຶ່ງ. ເຮົາກິນຢາຫາກະເບິດ. ເອົາ ຫາກະໄປຫວ່າງກີ້ນີ້ຫວາ? ມື້ວັນສຸກນີ້ນະ. ເອີ ບໍ່ມັກກິນເຂົ້າຕິ? ເຮົາກິນແຕ່ຕົ້ມໝີ່. ອັນ ຍັງຄົນຈ່ອຍ ມັນອັນຕຸ້ຍ ຕຸ້ຍບໍ່ຕຸ້ຍ ຕຸ້ຍ ເປັນອັນອີ່ຫຍັງອີກກໍ ອັນໄຂມັນຫຸ້ມຕັບ. ເອີ ແມ່ນ ເປັນໄຂມັນຫຸ້ມຕັບ. ເປັນ ເອີ ໄຂມັນຫຸ້ມຕັບ ໄຂມັນຫຸ້ມຕັບ ອັກເສບລຳໄສ້ ກະເພາະ ລຳໄສ້ ອັກປ້ອງ ລຳໄສ້ ກອງເກົາປີ້ນອີກເດ້ ກະເພາະລຳໄສ້ອັກເສບ ໄຂມັນຫຸ້ມຕັບ ແມ່ນຫຍັງຄືວ່າເປັນ B ອັນນີ້ ຖົງ B ອັກເສບ ເພິ່ນວ່າ. ປ້າ ຫຼາຍຢ່າງແທ້. ຖົງ B ອັກເສບໜ້ອຍໜຶ່ງ ແລ້ວກໍມີ ບໍ່ຮ້າຍແຮງດອກ ເພິ່ນວ່າ ຖົງນ້ຳໃນປີກມົດລູກ ເປັນສີ່ຢ່າງ. ຄັນມັນເປັນລະລາມໄດ້ບັດນີ້ນະ ຄັນເປັນ ຂິວນີ້ວ່າ ຂິວຍັງເໝັນ ຄືເໝັນຂີ້ບັດນີ້ນະ. ແມ່ນ ບໍ່ເຫຼືອ ເອົາໄປເປີດກວດອັນອີກ ເວລາເປີດ ບໍ່ເຫັນ ບໍ່ເຫັນ ບໍ່ ຈະໄປເຫັນ. ເຫັນໃໝ່ອີກ ເມື່ອກີ້ນີ້ບໍ່ເຫັນ. ຊົງ ເບິ່ງດູ ຫຼຽວເບິ່ງອີກ ຊົງນີ້ຊົງຫັດຫຸ່ນ ເບິ່ງດູ ຊົງຫັດຫຸ່ນ ແຕ່ເສື້ອນີ້ມັດ ມັດສອງຂ້າງອີກ ມັດຈິກສອງຂ້າງ ຊົງຍາມເສື້ອຍາມມື້ຍາມ. ໂອ້ຍ ຊິຢືນ ມ່ວນກັບຕູ້ໃໝ່ຢູ່ ຍັງເຮີກັບຕູ້ໃໝ່ຢູ່. ມາຊິເປີດໄປລອຍໃຫ້ຟັງມາ ເປັນດີເຈ. ອຸ້ຍ ແມ່ເຮົາໂທມາ. ອໍ.